ບັນຫາທີສອງ ຂ້າພະເຈົ້າຢາກສະເໜີຕໍ່ກັບການຄຸ້ມຄອງພະນັກງານລັດຖະກອນຂອງພວກເຮົານີ້ ກໍຢາກສະເໜີໃຫ້ເອົາໃຈໃສ່ຕື່ມ ເພາະວ່າຂ້າພະເຈົ້າເຫັນວ່າການຈັດຕັ້ງປະຕິບັດໜ້າທີ່ຂອງພະນັກງານລັດຖະກອນຂອງພວກເຮົານີ້ຍັງບໍ່ທັນເຂັ້ມງານ. ໄປການນີ້ບາງເທື່ອກໍໄປ 9 ໂມງ ເລີກນີ້ 11 ໂມງ, ບາງເທື່ອກໍໄປແລ້ວກໍໂຊເລ. ແລະ ການເຂັ້ມງານ ການຕໍ່ກັບການຈັດຕັ້ງປະຕິບັດລະບຽບລັດຖະກອນຕ່າງໆນີ້ ກໍເຫັນວ່າຍັງບໍ່ທັນຮັດກຸມ. ສ່ວນໜຶ່ງອີກນີ້ ຂ້າພະເຈົ້າຍັງເຫັນວ່າການອອກໄປຕ່າງປະເທດຂອງພະນັກງານລັດຖະກອນ ທະຫານ ຕຳຫຼວດຕ່າງໆນີ້ ງ່າຍດາຍທີ່ສຸດ. ແຕ່ຖ້າທຽບໃສ່ກັບບັນດາປະເທດອ້ອມຂ້າງຂອງພວກເຮົານີ້ ເຂົາຮັດກຸມອີ່ຫຼີອີ່ຫຼໍ່ເດ້ ເຂັ້ມງານແທ້ໆເດ້. ສະນັ້ນນີ້ ຖ້າພວກເຮົາບໍ່ຮັດກຸມຈຸດນີ້ ກໍຈະເຮັດໃຫ້ການຈັດຕັ້ງປະຕິບັດໜ້າທີ່ຕ່າງໆຂອງພະນັກງານຂອງພວກເຮົານີ້ ບໍ່ໄດ້ຕາມລະດັບຄາດໝາຍ ຫຼືວ່າຮ້າຍແຮງກວ່ານັ້ນ ກໍບໍ່ສາມາດທີ່ຄຸ້ມຄອງໃຫ້ຮັດກຸມແຫຼະ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຫຼາຍອັນ ລວມທັງເງິນຕາຮົ່ວໄຫຼໄປຕ່າງປະເທດ ໄປໃຊ້ຈ່າຍສະບາຍ. ອັນນີ້ນະ ແລະ ຕິດພັນກັບວຽກງານພະນັກງານຄືກັນ ລະບອບເງິນເດືອນ ຂ້າພະເຈົ້າກໍຢາກສະເໜີອີກ, ມື້ວານກະທ່ານນາຍົກລັດຖະມົນຕີກະສະເໜີ, ທາງກະຊວງການເງິນກະສະເໜີວ່າມີການເພີ່ມຂຶ້ນເງິນເດືອນຢູ່ໃນ 2 ລ້ານ 2 ແສນ, ແຕ່ຖ້າພວກເຮົາທຽບໃສ່ກັບຄ່າຄອງຊີບຢູ່ໃນທ້ອງຕະຫຼາດຂອງພວກເຮົາ ເຫັນວ່າຍັງຕ່ຳຫຼາຍ. ແລະ ຖ້າທຽບໃສ່ບັນດາປະເທດອາຊຽນ, ທຽບໃສ່ໃນໂລກນີ້ ແຮ່ງໄກກັນຫຼາຍ, ໄກກັນຫຼາຍທົບຫັ້ນແຫຼະ. ຄືຍົກຕົວຢ່າງເຊັ່ນ ໄທນີ້ກະ ພວກເຮົານີ້ຫຼຸດກັນຫົກເຈັດທົບພຸ້ນແຫຼະ. ຫວຽດນາມນີ້ກໍເພີ່ມຂຶ້ນລະ, ດຽວນີ້ພວກເຮົາຖ້າທຽບໃສ່ກໍຫຼຸດລົງ. ສະນັ້ນ ຂ້າພະເຈົ້າຄິດວ່າ ພະນັກງານລັດຖະກອນ ລວມທັງພວກເຮົາທັງໝົດນີ້ແຫຼະ ທີ່ໄດ້ຄ່າຄອງຊີບ, ຄ່າແຮງງານ, ຄ່າເງິນເດືອນນີ້ຕ່ຳແທ້ໆ, ຕ່ຳແທ້ຕ່ຳວ່າ, ບໍ່ພຽງພໍ. ຂ້າພະເຈົ້າຍົກໃຫ້ເຫັນວ່າ ຖາມພະນັກງານນີ້ວ່າເປັນຫຍັງຈຶ່ງບໍ່ມາການປົກກະຕິ, ບໍ່ມີເງິນຊື້ນ້ຳມັນ, ຊື້ນ້ຳມັນ, ເງິນນ້ຳມັນນີ້ 50 ພັນ, ໄດ້ເງິນເດືອນ ຊື້ນ້ຳມັນໄປການ ແລ້ວກໍທ່ຽວການແຕ່ລະມື້ ກໍໝົດລະເງິນນີ້. ລະດັບຫົວໜ້າກົມກໍຍັງເງິນເດືອນຊິຊື້ນ້ຳມັນນີ້ໄປການກໍຍັງບໍ່ພໍນະ. ແຕ່ວ່າດ້ວຍຄວາມພະຍາຍາມດັ່ງກ່າວນັ້ນ ເຂົາເຈົ້າກໍຍັງບຸກບືນວ່າໃຫ້ໄດ້ເຮັດລາເຮັດການນຳ ເພື່ອໃຫ້ມີອະນາຄົດສົດໃສ. ສະນັ້ນ ຕໍ່ກັບບັນຫານີ້ກໍຢາກສະເໜີໃຫ້ລັດຖະບານນີ້ພິຈາລະນາ ເປັນໄປໄດ້ກໍຢາກຄວນເພີ່ມຕື່ມບໍ່ ຈາກ 2 ລ້ານ 2 ແສນຂຶ້ນໄປ ຫຼືວ່າອັນນີ້ແນ່ ຕື່ມອີກນີ້ ຄ່າຂັ້ນຕ່ຳນີ້ນະ.